ກະຖືວ່າ ໝາຍຂັນໝາກ ໝາຍຂັນໝາກ ຫຼືວ່າຜິດ. ໂດຍ ສະບາຍດີ ສະຫວັດດີ FC ເບິດທຸກຄົນເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ຫຼືຕ່າງປະເທດເນາະ ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງຢູທູບຂອງສາວບຸນປຽງ ສາວລາວຄືເກົ່າ. ເປີດພາບມາມື້ນີ້ກະຢູ່ນຳກັນຍາມແລງ ຕອນນີ້ 6 ໂມງປາຍແລ້ວທຸກຄົນເອີຍ. ມື້ນີ້ທາງສາວບຸນປຽງເອງກໍໄດ້ເດີນທາງມາຫາສາວເຄດຄືເກົ່າ ເຊິ່ງວ່າສາວເຄດກໍຄືເປັນສາວໂສດ ເປີດໃຈວ່າຊັ້ນຊະເນາະທຸກຄົນ. ຫຼາຍຄົນກໍຄືຊິຮູ້ຈັກເພິ່ນແລ້ວທຸກຄົນເອີຍ. ແລ້ວກໍຫຼັງຈາກທີ່ວ່າໄດ້ມາອັບເດດເລື່ອງລາວຂອງເພິ່ນລ່າສຸດ ກໍມີ FC ຫຼາຍຄົນບາດນີ້ເນາະ ຖາມເຂົ້າມາກ່ຽວກັບເລື່ອງລາວຂອງສາວເຄດ ວ່າເປັນແນວໃດກັນແທ້ເນາະ. ຄືໄດ້ຍິນວ່າເລື່ອງແບບໝາຍຂັນໝອກຂັນໝາກປະມານນີ້ ຫຼາຍຄົນກໍຖາມວ່າແມ່ນເລື່ອງຈິງບໍ່ ຫຼືວ່າເປັນແຄ່ຄອນເທັນເນາະທຸກຄົນ. ເພາະວ່າທາງສາວບຸນປຽງເອງມາຖ່າຍທຳກໍບໍ່ເຄີຍຖາມເພິ່ນຈັກເທື່ອກ່ຽວກັບເລື່ອງນີ້ເນາະ ແລະ ມື້ນີ້ທາງສາວບຸນປຽງກໍຊິມາໃນແບບເປັນຕົວແທນຂອງ FC ກໍວ່າໄດ້ທຸກຄົນເອີຍ ກໍມາຖ່າຍຖາມເລື່ອງລາວຂອງເພິ່ນວ່າ ເພິ່ນອົກຫັກຈາກໜຸ່ມອາເມລິກາ ຫຼືວ່າໝາຍຂັນໝາກຈາກໜຸ່ມອາເມລິກາແມ່ນແທ້ຫຼືບໍ່ເນາະທຸກຄົນເນາະ. ໂດຍ ແນວໃດກໍຝາກກົດໄລ ກົດແຊ ກົດຕິດຕາມໃຫ້ແດ່ເດີ ຊິໜາວໆແດ່ທຸກຄົນເອີຍເນາະ ເພາະວ່າມັນເປັນ ຊິວ່າແນວ 6 ໂມງປາຍໆ ຕາເວັນກໍຕົກດິນ ແລ້ວກໍຮູ້ສຶກວ່າເຢັນແຮງເນາະຕອນນີ້ເນາະ. ອອກມານັ່ງຖ່າຍທຳຢູ່ເດີ່ນໄຮ່ນາຕາກ້າຂອງເພິ່ນ ທີ່ວ່າເຫັນຢູ່ຕໍ່ໜ້ານີ້ກໍເປັນເດີ່ນໄຮ່ເດີ່ນນາຂອງສາວເຄດເດີທຸກຄົນເດີ. ປູ້ນ ລົງໄປພຸ້ນແຫຼະເນາະ ແມ່ນເບິດເລີຍ ລົງໄປໄກໆພຸ້ນທຸກຄົນເອີຍ. ໂດຍ ຖ້າຫາກວ່າຄຳເວົ້າຄຳຈາ ຫຼືວ່າພຶດຕິກຳໃດບໍ່ເໝາະສົມ ທາງສາວບຸນປຽງກໍຕ້ອງຂໍໂທດຂໍອະໄພໄວ້ກ່ອນເດີ. ສຳລັບຊ່ອງທາງຕິດຕໍ່ແມ່ນທັກມາເອົານຳສາວບຸນປຽງໄດ້ເນາະ ເຟສ ລາຍ ແມ່ນທັກມາເອົານຳສາວບຸນປຽງໄດ້ສ່ວນໂຕ. ໂດຍ ໄປ ແນວໃດກະເຂົ້າໄປໂອ້ໄປລົມ ເຂົ້າໄປຖາມທາງສາວເຄດກັນເລີຍວ່າ ເປັນແນວໃດເລື່ອງທີ່ມາທີ່ໄປເນາະ. ໜາວໆ ເຮົານັ່ງແດ່ວະນະ ສັດຢູ່ໃນນ້ຳ ໃນເຮືອນມີຕູ້ຫັ້ນເດ້ ໃນເຮືອນມີຕູ້ມີຢູ່. ເປີດພາບມາເຈີກັບສາວເຄດ ໃໝ່ ໂອ້ຍເນາະ ໜາວເນາະສາວເຄດ. ໂດຍ ໜາວແຮງ. ເອີ ເຮັດແນວໃດ ມີຄູ່ກອດແລ້ວບໍ່? ໂອ້ຍ ຍັງເນາະ ຍັງບໍ່ມີແວວເລີຍວ່າ ຊິເກີດຫຼືຍັງກໍບໍ່ຮູ້ເນາະ. ເອີ ມາປີໃດກະຄືເກົ່າເນາະ. ແມ່ນ ມາປີໃດກໍຍັງໂສດຂ້າມປີຂ້າມເດືອນຢູ່. ເອີ ໂດຍ ເປັນແນວໃດຊະ ແບບວ່າບໍ່ໄດ້ມີອີ່ຫຍັງຄືບໜ້າບໍ່? ບໍ່ ບໍ່ໄດ້ມີຫຍັງຄືບໜ້າເດ້. ຊິວ່າໃດກໍມີທາງຊ່ອງຢູທູບອີກຊ່ອງເນາະ ທີ່ວ່າເພິ່ນເຂົ້າມາຖ່າຍທຳແມ່ນບໍ່? ໂດຍ ແມ່ນແລ້ວ. ແລະ ທີນີ້ FC ຫຼາຍຄົນກໍຖາມເຂົ້າມາກ່ຽວກັບເລື່ອງຂອງສາວເຄດເນາະ ວ່າເປັນແນວໃດຄວາມຈິງຫັ້ນນະເນາະ. ໂດຍ ໂດຍ. ກໍຄືວ່າເຫັນແບບອີ່ຫຍັງ ຜູກຄໍຕໍ່ແຂນບໍ ຖ້າໜຸ່ມອາເມລິກາປະມານນີ້ບໍ ຫຼືວ່າຜູກແຂນແບບໃດ? ແບບເອື້ອຍຢູທູບເພິ່ນແຊວຫັ້ນນະ ເພິ່ນເວົ້າຫຍອກມື້ຜູກແຂນ ອັນຂ້ອຍປ່ວຍແລ້ວແມ່ຮັບຂວັນໃຫ້ຫັ້ນນະ. ອໍ ຜູກແຂນຮັບຂວັນ. ໂດຍ. ຜູກແຂນຮັບຂວັນທຳມະດາຊື່ໆ. ແມ່ນ ແລະ ເອື້ອຍເພິ່ນແຊວ ແລ້ວກໍເລີຍເປັນປະເດັນຫັ້ນນະ. ເອີ ກໍເລີຍເປັນປະເດັນວ່າ ອັນຜູກແຂນ ອັນຖ້າຜູ້ບ່າວອາເມລິກາວ່າຊັ້ນ. ເອີ ໂດຍ ແມ່ນ ຫຼາຍຄົນກໍເຂົ້າໃຈວ່າເຈົ້າຫາ ຊິວ່າໄດ້ຈັດງານຜູກແຂນ ໂດຍ ລະຫວ່າງເຈົ້າກັບໜຸ່ມອາເມລິກາເນາະ. ໂດຍ. ໃນທີ່ນີ້ລະເພິ່ນບໍ່ມາວ່າ ປະມານນີ້ ເຈົ້າກໍເລີຍໝາຍຂັນໝາກ ນັ່ງເສົານັ່ງຫຍັງປະມານນີ້. ໂອ້. ເອີ ແລະທີ່ຈິງແລ້ວມັນເປັນແບບໃດ? ແບບທີ່ຈິງນະ ຄືແບບ ກໍຄືໜຸ່ມອາເມລິກາກະແມ່ນເນາະ ກໍຄືແບບວ່າເສຍໃຈກັບລາວກະແມ່ນ ກໍຄືແບບ ກະຖາມວ່າຖ້າບໍ່ ມັນກະຖ້ານະ. ແຕ່ເວົ້າເຖິງກັບ ແຕ່ມື້ນັ້ນຫາບໍ່ແມ່ນດອກ ມື້ນັ້ນຂ້ອຍບໍ່ໄດ້ຜູກແຂນແບບຖ້າເພິ່ນ ບໍ່ແມ່ນ ແບບຜູກແຂນຮັບຂວັນຂ້ອຍມື້ນັ້ນນະ. ແຕ່ເລື່ອງລາວທີ່ແທ້ຈິງກໍຄື ຖາມວ່າອົກຫັກຈາກເພິ່ນກໍແມ່ນ. ກໍເລື່ອງຈິງໂຕນີ້ບໍ່ປະຕິເສດເນາະ. ໂດຍ. ເລື່ອງທີ່ວ່າແບບຊິມາຂໍມາແຕ່ງ ມັນແມ່ນຄວາມຈິງບໍ່? ເພາະວ່າເອື້ອຍຜູ້ເພິ່ນມາຖ່າຍນັ້ນ ລາວຊິເປັນຜູ້ໃຫຍ່ໃຫ້ທາງໜຸ່ມອາເມລິກາໃຫ້ຫັ້ນນະ. ເອີ. ລາວເລີຍຖາມ ເພາະວ່າຄົນໃນບ້ານເຂົາເຈົ້າກໍ ເຂົາເຈົ້າກໍຮູ້ຫຼາຍຄົນຫັ້ນນະ ແບບວ່າອັນ ຂ້ອຍຊິໝັ້ນກັບບ່າວອາເມລິກາ ຫຍັງປະມານນີ້. ໂອ້. ໂດຍ ລາວກໍເລີຍຖາມ ມື້ນັ້ນລາວກໍຖາມວ່າ ອັນ ເປັນໃດໆແດ່ ໄປຮອດໃສແລ້ວ ຫຍັງປະມານນີ້ນະ. ຂ້ອຍກໍເລີຍບອກລາວຕົງໆ ມື້ນັ້ນນະ. ກໍບໍ່ໄດ້ເວົ້າກັນຕັ້ງແຕ່ມື້ຂ້ອຍມາແມ່ເຖົ້າເສຍ ເວົ້າງ່າຍໆ. ໂດຍ. ຄືເລື່ອງລາວນີ້ປະມານແບບວ່າຄົບກັນແລ້ວ. ແມ່ນ ຄົບກັນແລ້ວ. ແລະ ທາງເຈົ້າກັບເພິ່ນນີ້ຊິເຖິງຂັ້ນວ່າຊິມາແຕ່ງມາຂໍແລ້ວບໍ່? ແມ່ນ ກໍຄືລາວເປັນຄົນເວົ້າຫັ້ນນະ. ໂອ້ ກໍຄືເວົ້ານຳພໍ່ນຳແມ່ ລາວກໍເວົ້າວ່າຊິມາຂໍ ມີຫຍັງປະມານນີ້. ຄົນຮູ້ຫຼາຍບໍ່ ຄົນແຖວບ້ານ ວ່າເຈົ້າຊິແບບໝັ້ນ? ກໍຫຼາຍເຕີບໃດ໋. ແມ່ນ ກໍຫຼາຍ ເພາະວ່າອ້າຍຜູ້ເພິ່ນເຮັດໃບອັນທະບຽນສົມລົດຫັ້ນນະ ລາວກໍເປັນຄົນໃນບ້ານນີ້ແຫຼະ. ກໍອາດຊິຮູ້ນຳອ້າຍເພິ່ນຫຼາຍຕິເບາະເນາະ. ບາງເທື່ອແບບລາວມີຄົນມາແບບເຮືອນລາວ ມີຫຍັງປະມານນີ້ນະ. ໂອ້ ສ່ຳວ່າແບບຄັນພາສາບ້ານເຮົາກະຊາກະລືກັນໄປເນາະ. ແມ່ນ ຂ້ອຍກະອາຍຄືກັນເດ້ ມາຮອບນີ້ ມີແຕ່ຄົນແຊວ ບໍ່ແມ່ນຕ້ອງເວົ້າດອກ. ໂດຍ ຂ້ອຍກະອາຍຄືກັນ ແບບເສຍຫາຍຢູ່. ໂດຍ ຄັນວ່າບໍ່ໄດ້ນີ້ກະຄືແບບແນ່ນອນແຫຼະ ກະຄືແບບເປັນຕາອາຍເນາະ. ໂດຍ. ກະຄືແບບເຂົາເຈົ້າເວົ້າປາກຕໍ່ປາກໄປຫັ້ນແຫຼະເນາະ. ແມ່ນ ແຕ່ວ່າມັນກະກະຈາຍອອກ ກະຈາຍອອກ. ໂດຍ ໂດຍ ແມ່ນແລ້ວ. ຄົນປະມານແບບກະຮູ້ເກືອບວ່າຊິເຄິ່ງບ້ານລະບໍ່ຈັກ. ເອີ ອາດຊິແມ່ນເດ້ ເພາະວ່າມັນໄວເນາະ ເລື່ອງແບບຊີ້ຫັ້ນມັນໄວໄດ໋ເຈົ້າ. ແບບຫຼາຍຄົນເວົ້າເນາະ. ແມ່ນ. ຫຼາຍຄົນເວົ້າມັນກະໄປເລື້ອຍໆຫັ້ນນະ. ຄືເລື່ອງນີ້ທາງເຈົ້າເອງກໍຍັງບໍ່ທັນໄດ້ຕັ້ງໃຈວ່າຊິແບບກະຈາຍອອກໄປເນາະ. ໂດຍ ໂດຍ ແມ່ນແລ້ວ. ແຕ່ແບບວ່າ ກໍຄືຍັງບໍ່ໄດ້ກະຈາຍຫັ້ນນະ. ເຈົ້ານີ້ໄປເດີນເລື່ອງ. ແມ່ນ ມີແຕ່ແບບໄປເດີນເລື່ອງ ແບບຖາມໄຖ່ກັບອ້າຍຜູ້ເພິ່ນຊິເຮັດໃຫ້ຫັ້ນແຫຼະ. ໂດຍ. ວ່າຄັນເອົາກັບໜຸ່ມອາເມລິການີ້ຕ້ອງເຮັດແນວໃດ ຄວາມໝາຍວ່າແນວນີ້. ໂດຍ ເຈົ້າໄປຖາມເພິ່ນນະ. ແມ່ນ. ຄືລາວແນະນຳມາບອກວ່າທາງຝ່າຍຊາຍນັ້ນຕ້ອງມີໃບແຈ້ງໂທດກັບໃບຮັບຮອງໂສດ ເພິ່ນວ່າແນວນີ້. ໂດຍ. ເພາະວ່າເລື່ອງນີ້ທາງເຈົ້າເອງກໍຍັງບໍ່ທັນເຄີຍເປີດເຜີຍອອກທາງແບບຊ່ອງຢູທູບເນາະ. ຍັງ ຍັງ. ແມ່ນ. ໂດຍ ຈົນກະທັ່ງທີ່ວ່າມີທາງເອື້ອຍເພິ່ນມາຖ່າຍທຳແຫຼະ FC ຫຼາຍຄົນກໍເລີຍວ່າ ເອົ້າ ໄປຄົບກັນຕອນໃດຫັ້ນນະ. ໂດຍ ແລະເປັນຫຍັງຄືເຖິງຂັ້ນວ່າຊິມາແຕ່ງມາຂໍເລີຍຫັ້ນນະ. ໂດຍ ໂດຍ. ກະເຮົາແບບບໍ່ໄດ້ອອກທາງແບບສື່ໂດຍຕົງຫັ້ນນະ ກະຄິດວ່າກະລໍໃຫ້ໝັ້ນໃຈກ່ອນຫັ້ນນະ. ກະໃນເມື່ອເອື້ອຍເພິ່ນຖາມມື້ນັ້ນແຫຼະ ມັນກໍເລີຍແບບວ່າຕ້ອງໄດ້ເວົ້າຫັ້ນນະ. ໂດຍ ເພາະເອື້ອຍເພິ່ນກໍຢາກຮູ້ຫັ້ນນະ. ໂດຍ. ໂດຍ. ບັດນີ້ຈັກຊິວ່າຈັ່ງໃດເນາະ ກໍແບບຮູ້ສຶກວ່າກໍອາຍເນາະ ຄັນວ່າເພິ່ນບໍ່ມາອີ່ຫຼີແມ່ນບໍ່? ແມ່ນ. ເພາະວ່າ ອາຍ. ທາງບ້ານທາງເມືອງເຂົາເຈົ້າກໍແບບ ກໍເວົ້າຕໍ່ປາກ ແລ້ວກໍກະຈາຍອອກໄປກໍຄ່ອນຂ້າງວ່າຫຼາຍ. ໂດຍ ແລ້ວກໍພໍ່ແມ່ກໍແບບເພິ່ນກໍຖ້າໄດ໋ ເພິ່ນກໍຄອຍໄດ໋. ໂດຍ. ພໍ່ແມ່ກໍແບບ ກໍຄິດວ່າແບບຊົງລູກຊິໄດ້ອີ່ຫຼີບໍ່ ປະມານນີ້. ແມ່ນ ເພິ່ນກໍຊົງຄິດວ່າເຮົາໜ້າຊິໄດ້ກັບເພິ່ນອີ່ຫຼີ. ໂດຍ. ໂດຍ. ແລະອ້າຍເພິ່ນໄດ້ຕິດຕໍ່ກັບມາແລ້ວບໍ່ ວ່າເພິ່ນຊິເອົາປະມານໃດ ຍັງຊິດຳເນີນຕໍ່ບໍ່ ຫຼືວ່າພໍແລ້ວ? ກໍບໍ່ໄດ້ແຊັດບໍ່ໄດ້ຫຍັງກັນເລີຍນະ. ແບບຕ່າງຄົນຕ່າງງຽບໄປເລີຍ. ເອົາແລ້ວເນາະ. ໂດຍ. ເຈົ້າແຊັດນຳເພິ່ນຢູ່ບໍ່? ກະຂ້ອຍແຊັດໄວ້ ຖິ້ມໄວ້ຕັ້ງແຕ່ມື້ງານບຸນແມ່ເຖົ້າພຸ້ນແຫຼະ. ແຕ່ວ່າຂ້ອຍກໍບໍ່ໄດ້ ແລ້ວກໍລາວກໍຫາກໍອ່ານບາງມື້ວານນີ້ ຕອນແລງມື້ວານນີ້. ໂດຍ. ກໍຄືອ່ານ ແຕ່ວ່າເພິ່ນບໍ່ໄດ້ຕອບຫຍັງຫັ້ນນະ. ອັນນີ້ເຮົາກໍບໍ່ຮູ້ວ່າເພິ່ນເປັນຫຍັງເນາະ ເຮົາກໍບໍ່ກ້າທັກໄປແລ້ວຫັ້ນນະ. ກໍຄືເຮົາກໍບໍ່ໄດ້ຜິດຫຍັງເນາະ ກໍຄືເຮົາກໍບອກວ່າເຮົາກໍຍາກນຳແມ່ເຖົ້າເຮົາ ຫຍັງປະມານນີ້ ແລ້ວກໍຂໍຄວາມຊ່ວຍເຫຼືອຈາກເພິ່ນຫັ້ນນະ. ແຕ່ເພິ່ນບອກວ່າບໍ່ມີ ເຮົາກໍບໍ່ໄດ້ວ່າຫຍັງຫັ້ນນະ ກໍບໍ່ໄດ້ແບບແຊັດໄປເວົ້າຫຍັງເພິ່ນດອກ. ໂດຍ. ແລະຫຼັງຈາກມື້ນັ້ນມາກໍຄືບໍ່ໄດ້ຕິດຕໍ່ກັນເລີຍ? ບໍ່ ກໍງຽບໄປເລີຍ. ມື້ນັ້ນເກີດການແບບຜິດຖຽງ ຫຼືວ່າຮ້າຍກັນບໍ່? ບໍ່ ບໍ່ໄດ້ຮ້າຍໃດ. ຄືຂ້ອຍຂໍຄວາມຊ່ວຍເຫຼືອ ແລ້ວກໍຂ້ອຍກໍບໍ່ວ່າງແດ່ ກໍເລີຍບໍ່ໄດ້ທັກຫາເພິ່ນເລີຍ. ແລ້ວກໍລາວເອງລາວກໍບອກວ່າລາວບໍ່ວ່າງ ລາວກໍວ່າລາວໄປເຮັດງານຢູ່ໄກ ປະມານນີ້. ໂດຍ. ຄື ແລະຕອນນີ້ນີ້ທາງສາວເຄດເນາະ. ໂດຍ. ຮູ້ສຶກແນວໃດ ແບບຖາມຕົງໆກັບເພິ່ນນະຕອນນີ້? ກັບເພິ່ນໃນຕອນນີ້? ແມ່ນ. ກໍຍັງແບບ ເວົ້າຈັ່ງໃດ ແບບຂ້ອຍກໍງອນແດ່ຫັ້ນນະ. ແບບງອນໃຫ້ລາວ ເພາະວ່າລາວງຽບ ຈັກງຽບແບບໃດຫັ້ນນະ ບໍ່ບອກເຮົາຫຍັງປະມານນີ້. ຄືເຈົ້າຫວັງແບບ ບໍ່ແມ່ນວ່າຫວັງ ຈະມີຄວາມຫວັງເນາະ ກັບອ້າຍເພິ່ນຄົນນີ້ທີ່ວ່າຢູ່ອາເມລິການີ້. ແມ່ນ. ຈັກເປີເຊັນ ແບບວ່າຄິດວ່າຊິໄດ້ເປັນລູກເປັນຜົວແທ້ນີ້ ຈັກເປີເຊັນ ເຈົ້າຄິດໃນໃຈຕອນນັ້ນ? ຕອນນັ້ນຄິດວ່າເຕັມ 100 ເນາະ. ກໍແບບວ່າຄຸຍກັນແບບປົກກະຕິ ແບບບໍ່ໄດ້ຜິດບໍ່ໄດ້ຖຽງກັນຫັ້ນນະ. ແບບບໍ່ໄດ້ຮ້າຍກັນແບບຮຸນແຮງຫຍັງປະມານນີ້ນະ. ຄິດວ່າເຕັມ 100 ຕອນນັ້ນນະ ແຕ່ຕອນນີ້ກໍບໍ່ຮູ້ຄືກັນ. ເດີນເລື່ອງນີ້ໄດ້ຈັກມື້ ສາວເຄດ? ຕອນເດີນເລື່ອງ ບໍ່ຮອດມື້ ເພາະວ່າຍັງບໍ່ໄດ້ດຳເນີນນະ ແບບສອບຖາມໄວ້ຊື່ໆນະ. ແບບເພິ່ນກໍເລີຍບອກແນະນຳວ່າ ມັນມີສອງຢ່າງ ເພິ່ນວ່າໃນນີ້ ຝ່າຍຊາຍນະ. ແຕ່ທາງຂ້ອຍກໍມີຄືກັນ ມີໃບສຳມະໂນຄົວເດ້ ແລ້ວກໍບັດປະຈຳໂຕ ມີຫຍັງປະມານນີ້ ເພິ່ນບອກ. ຄວາມໝາຍກໍຄືແບບຊິເຮັດແບບໃບທະບຽນສົມລົດນະເນາະ. ແມ່ນ ກໍຄືມີທັງສອງຝ່າຍນະ ແບບຢືນຢັນຕົວຕົນ ມີຫຍັງປະມານນີ້. ທັງເຈົ້າສຳມະໂນກັບອັນນັ້ນ ແລະ ທາງຝ່າຍຊາຍມີຫຍັງກັບມີຫຍັງ? ທາງຝ່າຍຊາຍມີໃບແຈ້ງໂທດກັບໃບຮັບຮອງໂສດ. ແລະ ໄດ້ບອກອ້າຍເພິ່ນໄປແລ້ວບໍ່ວ່າຢາກໄດ້ສອງຢ່າງນີ້ຕອນນັ້ນ? ກະປຶກສາກັບຜູ້ເຮັດ ກະເພິ່ນກະຮູ້ຄືກັນ ໂດຍເພິ່ນຮູ້ຢູ່ວ່າມັນມີສອງຢ່າງນີ້. ໂດຍ. ປາດໂທ້ ສະແດງວ່າກະແບບກະຫຼາຍເຕີບເນາະ. ໂດຍ. ກະຖືວ່າຊົງເຈົ້າຊິຈິງຈັງກັບເພິ່ນຜູ້ນີ້. ກະຈິງຈັງ ກະເຖິງຂັ້ນວ່າຂ້ອຍຖາມອ້າຍເພິ່ນ ແບບຜູ້ທີ່ລາວເຮັດ ຊິເຮັດໃຫ້ຫັ້ນນະ ລາວກໍຈົນຖາມວ່າ ເປັນຫຍັງຄືມີແຕ່ນ້ອງຖາມ ເພິ່ນວ່າແນວນີ້. ແລ້ວລາວກໍແນະນຳໄປວ່າ ຄັນຖ້າອ້າຍເພິ່ນຮັກນ້ອງແທ້ນະ ລາວກໍເອົາໃຫ້ໄດ້ໃບອັນນີ້ ລາວວ່າແນວນີ້ນະ. ແບບເພິ່ນສາມາດຫາໃຫ້ໄດ້ປະມານນີ້. ໂດຍ ແຕ່ຂ້ອຍເອງກໍເລີຍແບບ ຈັກແນວໃດ ເຫັນເພິ່ນບໍ່ປຶກສາປານໃດ ຂ້ອຍກໍບໍ່ອັນນີ້. ໂດຍ. ໃບຢືນຢັນນະ ເອົາງ່າຍໆ ກະໃບຢືນຢັນວ່າໂສດບໍ່ ຫຼືວ່າ ແມ່ນ ແນວໃດ ຈັ່ງຊີ້ເຂົາເຈົ້າຢາກໄດ້ແມ່ນບໍ່? ແມ່ນ. ອໍ ຄັນບໍ່ມີລະຄືເພິ່ນບໍ່ເຮັດໃຫ້ບໍ່? ຄວາມໝາຍ ຄັນບໍ່ມີສອງຢ່າງນີ້ມັນເຮັດບໍ່ໄດ້. ໂດຍ. ຄົບກັນໄດ້ປະມານຈັກເດືອນ ສາວເຄດ? ກຳລັງຊິຮອດປີເນາະ ຄັນບໍ່ຢ່າເດືອນນີ້ກະເດືອນໜ້າກະແມ່ນຄົບປີພໍດີນະ. ໂດຍ ແລະ ມື້ນັດໝາຍເນາະ ທີ່ວ່າເພິ່ນຈະມາແບບໝັ້ນ ໝັ້ນລະວະ ຫຼືວ່າມາແຕ່ງ ທີ່ວ່ານັດໝາຍກັນໄວ້? ນັດໝາຍກັນໄວ້ຕອນແລກ ຊິມາໝັ້ນ ເວົ້າແບບຄ່າວໆ ແບບວ່າເດືອນ 2 ປະມານນີ້. ຊິມາໝັ້ນບໍ່ມື້ນັ້ນ ຫຼືວ່າຊິມາແຕ່ງເລີຍ? ແບບວ່າອາດຊິໝັ້ນໄວ້ປະມານນີ້ ຕອນເວົ້າກັນຄ່າວໆຫັ້ນນະ. ໂດຍ. ຍັງບໍ່ທັນໄດ້ແຕ່ງເນາະ. ແມ່ນ. ກໍຖືວ່າ ຄືຖ້າວ່າອ້າຍເພິ່ນບອກວ່າແບບມາໝັ້ນກັນ ແບບໝັ້ນທຳມະດາ ແບບໝັ້ນກັບພໍ່ກັບແມ່ຈັ່ງຊີ້ນະໄດ້. ແບບຍັງບໍ່ມີໃບທະບຽນສົມລົດນະໄດ້ຢູ່ ເພິ່ນວ່າແນວນີ້. ແຕ່ວ່າຖ້າຊິໃຫ້ແຕ່ງນະ ມັນຕ້ອງແລ້ວໃບທະບຽນສົມລົດກ່ອນ ເພິ່ນວ່າ ມັນຈັ່ງຊິຖືກຕ້ອງຫັ້ນນະ. ຈັ່ງແຕ່ງໄດ້. ແມ່ນ ຈັ່ງແຕ່ງໄດ້. ໂດຍ. ໂດຍ. ກໍບໍ່ຮູ້ເນາະ ກົດລະບຽບບ້ານເພິ່ນເນາະ. ໂດຍ. ກໍຊິແຕກຕ່າງຈາກບ້ານເຮົາແດ່. ແມ່ນ. ແລະ ທີນີ້ກໍມາ ເອົາຕົງໆ ຕອນນີ້ເຈົ້າຍັງມີຄວາມຫວັງຢູ່ບໍ່ ວ່າອ້າຍເພິ່ນຈະມາແທ້ເດືອນ 2? ຂ້ອຍເຫັນລາວຂຽນນຳເອື້ອຍໂຕຢູທູບທີ່ລາວມາສຳພາດຂ້ອຍ ທີ່ອອກຄລິບໄປມື້ຂ້ອຍຜູກແຂນນັ້ນເດ. ໂດຍ. ເຫັນລາວແຊັດໄປທາງນັ້ນ ບອກວ່າລາວອາດຊິເວົ້າມື້ສຸດທ້າຍ ອີ່ຫຍັງປະມານນີ້ນະ. ຮະ? ແບບວ່າແຊັດໄປບອກເຂົານະ ແບບໄປບອກລາວຜ່ານພຸ້ນວ່າ ເພິ່ນແບບບໍ່ເຊື່ອໃຈເຮົານະ ເພິ່ນກໍເລີຍຊິບອກເອື້ອຍເພິ່ນບອກວ່າ ຂໍເວົ້າເປັນເທື່ອສຸດທ້າຍ ອີ່ຫຍັງປະມານນີ້. ໂດຍ ເຮົາກໍອາດຊິທຳໃຈ ຫຼືອີ່ຫຍັງນີ້ແຫຼະ. ກໍຄືຊິທຳໃຈເນາະ ຄັນວ່າແບບເຫັນລາວກໍງຽບໄປເລີຍເດ້ຊະ. ໂດຍ. ໂຕເນາະ. ໂດຍ. ຄືຄວາມໝາຍເພິ່ນກໍວ່າຊິເວົ້າເປັນຄັ້ງສຸດທ້າຍ. ແມ່ນ. ແບບວ່າຄວາມໝາຍວ່າຈະບໍ່ທັກມາຫາເຈົ້າແລ້ວ ປະມານນີ້ບໍ່? ກໍອາດຊິແມ່ນ ເພາະວ່າເພິ່ນໄປບອກເອື້ອຍທາງພຸ້ນເດ້ ແຕ່ບໍ່ໄດ້ແຊັດມາຂ້ອຍໂດຍຕົງຫັ້ນນະ. ຫຼືແບບວ່າຄົບກັນແບບໃດ ຕົກລົງເປັນແຟນກັນຮຽບຮ້ອຍບໍ່ ຫຼືວ່າແບບໃດ? ກະຄຸຍກັນທີ່ ຈົນຊິເຖິງວ່າມາໝັ້ນມາຫຍັງກັນນີ້ ກໍຄິດວ່າຕົກລົງກັນແນວໃດ. ແບບວ່າເພິ່ນເຄີຍແບບຂໍເປັນແຟນບໍ່? ແບບຂໍຄົບກັນ ຂ້ອຍຂໍເປັນແຟນເຈົ້າໄດ້ບໍ່ ຈັ່ງຊັ້ນຈັ່ງຊີ້ ເພິ່ນແບບເວົ້າກັນຮຽບຮ້ອຍບໍ່? ແມ່ນ ກໍເວົ້າກັນຮຽບຮ້ອຍ. ໂດຍ ກໍປຶກສາຫາລືກັນຢູ່. ບັດຕົງທີ່ເຈົ້າມານ້ອຍໃຈ ຫຼືວ່າມາງອນເພິ່ນນີ້ ມື້ທີ່ເຈົ້າມາບໍ່? ມື້ຂ້ອຍມາງານແມ່ເຖົ້າແຫຼະ. ເພິ່ນກະແບບຫາຍງຽບໄປເລີຍນະ ແບບເຮົາແຊັດໄປເພິ່ນກະບໍ່ອ່ານເລີຍນະ. ແຕ່ກະບໍ່ໄດ້ເຖິງຂັ້ນວ່າຈະບໍ່ຄຸຍກັບເພິ່ນ ຖ້າວ່າເພິ່ນຕອບມາເນາະ. ກະແມ່ນ. ໂດຍ. ແຕ່ເພິ່ນອາດຈະຄາວຽກປະມານນີ້ ກະເລີຍວ່າງຽບໄປເລີຍ. ບໍ່ມີການຕອບມາເລີຍບໍ່ ຂໍ້ຄວາມທີ່ວ່າເຈົ້າເຄີຍຄ້າງໄວ້? ບໍ່ ບໍ່ໄດ້ຕອບ ແຕ່ວ່າເຫັນອ່ານຢູ່. ຫາກະອ່ານບາງມື້ວານນີ້ຕອນແລງຫັ້ນນະ. ໂດຍ. ຕອນເດິກໆ ແລ້ວເພິ່ນອ່ານ ຂ້ອຍກໍຕື່ນມາ ຂ້ອຍຈັບໂທລະສັບກໍເຫັນຢູ່. ຫຼືວ່າເພິ່ນວຽກຫຼາຍບໍ່ເນາະ? ວຽກຫຼາຍແທ້ບໍ່ ຫຼືວ່າແນວໃດ? ຄັນຍາກຫຼາຍກໍແຊັດມາບອກຈັກໜ້ອຍກໍໄດ້ເນາະ ຊິບໍ່ວ່າງ ບໍ່ວ່າຊິບໍ່ວ່າງເລີຍ ແຕ່ກ່ອນກໍຍັງເວົ້າໄດ້ເດ້ຊະ. ໂດຍ. ຟີລແບບເປັນແຟນກັນປະມານນີ້ເນາະ ມີຫຍັງກໍຄືຢາກປຶກສາຫາລືກັນ. ແມ່ນ ຂ້ອຍມັກເປັນຄົນແບບວ່າປຶກສາຫາລືກັນ ແບບວ່າບໍ່ພໍໃຈຕົງໃດບ່ອນໃດກໍໃຫ້ເວົ້າກັນຕົງໆຫັ້ນນະ. ມັນກໍເປັນຄວາມຮັກທີ່ວ່າຢູ່ໄກກັນແດ່ເນາະ. ແມ່ນ ກໍເປັນຄວາມຮັກຢູ່ໄກກັນ ກໍອາດຊິບໍ່ເຂົ້າໃຈກັນ ນັ້ນຂ້ອຍກໍເຂົ້າໃຈຢູ່ເນາະ. ແຕ່ແບບຂ້ອຍມີຄົນແບບ ເອົາງ່າຍໆ ຄືຂ້ອຍເຫດຜົນຫຼາຍກວ່ານະ. ແຕ່ວ່າມີຫຍັງກໍຕ້ອງເວົ້າກັນຫັ້ນນະ. ເຈົ້າກໍກະວ່າຊິເອົາເພິ່ນແທ້ ຈົນວ່າພໍ່ແມ່ຮັບຮູ້ຮຽບຮ້ອຍ. ແມ່ນ ກໍຄືພໍ່ແມ່ກໍຮັບຮູ້ໄປແລ້ວ. ໂດຍ. ກໍຍັງມີ ຊິວ່າໃດ ກໍຍັງມີຄວາມຫວັງຢູ່ເນາະ ເຖິງແບບບໍ່ຮອດ 100 ກໍຕາມ ແຕ່ວ່າອາດຈະມີຄວາມຫວັງຢູ່ ເພາະວ່າເພິ່ນນັດເດືອນ 2. ໂດຍ. ບາງທີເພິ່ນມານຳຫຼັງກໍມີເນາະ. ກໍຄິດວ່າຈັ່ງຊັ້ນ. ສົມມຸດວ່າເພິ່ນມາແບບເຊີໄພຣສ໌ນຳຫຼັງຈັ່ງຊີ້ນະ. ກໍ ຄິດວ່າແນວໃດບັດນີ້? ກໍຄິດວ່າຈະແບບໃດ ກໍຄັນໃຫ້ອະໄພໄດ້ກໍໄດ້ເນາະ ຄັນສົມມຸດວ່າລາວແບບຍັງບໍ່ມີໃຜແທ້ນະ. ໂດຍ. ຄັນສົມມຸດເພິ່ນບໍ່ມາແທ້ ກໍຊິເປັນປະມານແບບກຳໝາຍຂັນໝາກອີ່ຫຼີໄດ໋ເນາະ. ແມ່ນ. ກໍໄດ້ລັ່ນວາຈາ. ກໍຄືໄດ້ລັ່ນວາຈາໄປແລ້ວ ອີ່ຫຍັງປະມານນີ້. ພໍ່ກັບແມ່ກໍແບບເພິ່ນກໍພ້ອມແລ້ວ ອີ່ຫຍັງປະມານນີ້ນະ. ຈົນໄດ້ເວົ້າວ່າຫຍັງ ຊິຂ້າໄກ່ເບິດຄອກວ່າຊັ້ນ. ແບບໄກ່ຫຼາຍເດ້ ແບບວ່າຂ້າແບບແກງເຮັດດອງຫຍັງແຫຼະເນາະ ແບບງານໝັ້ນງານຫຍັງຫັ້ນເດ. ແບບເພິ່ນດີໃຈເນາະ. ແມ່ນ ແບບລູກສາວ ເພິ່ນດີໃຈ ເພິ່ນແບບ ເພິ່ນກໍຢາກໄດ້ລູກເຂີຍແລ້ວ ອັນນີ້ປະມານ. ໂດຍ. ເອີຍເນາະ. ໂດຍ. ຂະໜາດຄິດໄປກໍຍັງມີຄວາມສຸກນຳເນາະ. ແມ່ນ ຄິດໄປຊື່ໆກໍມີຄວາມສຸກແລ້ວນະ. ຄັນວ່າມັນເກີດຈິງ ເປັນເລື່ອງຈິງຫັ້ນນະ. ໂດຍ. ແຕ່ສົມມຸດວ່າຄັນມັນບໍ່ເປັນຈິງເນາະ ຄິດວ່າພໍ່ແມ່ຈະເສຍໃຈບໍ່? ເພິ່ນກໍອາດຈະເສຍໃຈເນາະ ເພາະວ່າເພິ່ນກໍແບບຕັ້ງໃຈໄວ້ຫຼາຍພໍສົມຄວນ. ໂດຍ. ເປັນຫຍັງເຈົ້າຄືມັກເພິ່ນນະ? ບໍ່ຮູ້ຄືກັນ ແບບວ່າເວົ້າກັນແລ້ວມັນຖືກຊະຕາກັນ ຫຍັງປະມານນີ້. ໂດຍ ກໍເລີຍແບບອາດຊິຮັກອ້າຍເພິ່ນ ໂອ້ ຫຼາຍຢູ່. ໂດຍ. ຕັ້ງແຕ່ຄຸຍມາເນາະ ເປີດໃຈຄຸຍມານີ້ ຄືອ້າຍເພິ່ນເປັນຄົນແລກບໍ່ທີ່ສາວເຄດເອີ່ຍປາກຕົກລົງວ່າຈະໃຫ້ເພິ່ນມາຂໍ ຫຼືວ່າແນວໃດ? ກໍອາດຊິເປັນອ້າຍເພິ່ນເນາະ. ເພາະວ່າເວົ້າງ່າຍໆ ຄືຂ້ອຍກໍເຄີຍເລີກກັບເພິ່ນແລ້ວເທື່ອໜຶ່ງ. ອໍ ແຕ່ວ່າລາວກັບມາຂໍຄືນດີ. ກໍຈົນຮອດປັດຈຸບັນນີ້ ເຖິງໄດ້ງຽບໄປອີກລອບໜຶ່ງ. ໂດຍ. ເພາະວ່າເລື່ອງນີ້ຂ້ອຍເອງກໍບໍ່ຮູ້ ອັນນີ້ເວົ້າຕາມຕົງວ່າຂ້ອຍນະກໍບໍ່ຮູ້ເນາະ ໂດຍ ວ່າລາວຊິມາຂໍ. ໂດຍ. ຈົນກະທົ່ງຄົນໃນບ້ານເນາະ ເຂົາເຈົ້າຖາມວ່າ ໂດຍ ເຂົາເຈົ້າຈະມາຂໍ ໜຸ່ມອາເມລິການີ້ຈະມາຂໍອັນສາວເຄດແທ້ບໍ່ ເຂົາຖາມປະມານນີ້. ໂດຍ ໂດຍ ໂດຍ. ຂ້ອຍເອງກໍເລີຍວ່າ ເອົ້າ ມາຂໍຕອນໃດ ຄືບໍ່ໄດ້ຍິນໃຜວ່າແນວໃດ ຂ້ອຍວ່າ. ໂດຍ ສະແດງວ່າເລື່ອງຂອງເຈົ້າມັນກໍກະຈາຍໄປພໍສົມຄວນເນາະ. ແມ່ນ ກະຈາຍພໍສົມຄວນ. ໂດຍ. ຢູ່ບ້ານນີ້ ວ່າແລ້ວກໍແບບວ່າໜຸ່ມຕ່າງປະເທດເນາະ ໃຜກໍຄືແບບ ຊິວ່າແນວໃດ ໃຫ້ຄວາມສົນໃຈເນາະ. ແມ່ນ. ເຂົາກໍ ຜູ້ນີ້ໄດ້ກັບຄົນຕ່າງປະເທດຈັ່ງຊັ້ນຊີ້ ແບບຕາມພາສາບ້ານເຮົາ ເຂົາເຈົ້າກໍເວົ້າໄປຕໍ່ໆໆກັນຫັ້ນແຫຼະ. ໂດຍ ໂດຍ. ມັນກໍໄວບັດນີ້. ແມ່ນ ເຂົາຈົນແບບສະແດງຄວາມຍິນດີນຳຫຍັງປະມານນີ້ນະ. ໂດຍ ຂ້ອຍກໍອາຍຢູ່ເດ້ ແບບວ່າ ເຂົາກໍເວົ້າແບບ ປ້າ ຄືໂຊກດີແທ້ວ່າ ບັດງານດອງນະ ໃຫ້ເບິ່ງແດ່ເດີວ່າເຈົ້າບ່າວເປັນແນວໃດ ຫຍັງປະມານນີ້ນະ ເຂົາເຈົ້າກໍແຊວໄດ໋. ໂດຍ. ວາງແຜນໄປຮອດອັນຂັ້ນໃດ? ວາງແຜນໄປຮອດເຖິງຂັ້ນວ່າ ຖ້າມາຢູ່ລາວ ເຮົາກໍອາດຊິເຮັດອາຊີບເປັນຂອງຕົວເອງ. ໂອ້ ໂດຍ ຢ່າງເຊັ່ນແບບເປັນເສດຖະກິດພໍພຽງຫຍັງປະມານນີ້ນະ. ໂດຍ ປູກຜັກຂາຍບໍ່ ຜົນໄມ້ຂາຍບໍ່ ຫຍັງປະມານນີ້. ໂດຍ ບໍ່ທຳມະດາຊະເນາະ. ໂດຍ ຖືວ່າພໍສົມຄວນກັບອ້າຍເພິ່ນຊະ. ແມ່ນ ເພາະວ່າເວລາສາວເຄດເວົ້າເຖິງອ້າຍເພິ່ນເນາະ ມີແຕ່ແບບຍິ້ມ ແລ້ວກໍຫົວ ແບບ ຮູ້ສຶກວ່າມີຄວາມສຸກເນາະ. ແບບວ່າຄືບໍ່ໄດ້ເວົ້າກັນ ກະຈັກຂ້ອຍເປັນແນວໃດ ແບບສ່ວນຫຼາຍແບບມີແຕ່ຢາກຝັນເຫັນລາວເດ້ ບໍ່ຮູ້ຈັກເປັນຫຍັງ. ໂອ້ ແບບວ່າຄິດຮອດຢູ່ ແຕ່ກະບໍ່ເຖິງຂັ້ນວ່າຕ້ອງເກັບໄປຝັນເນາະ ແບບຕະຫຼອດໃດ໋. ຄືຂະໜາດເວົ້າກັນຄູ່ມື້ນີ້ ສົມມຸດວ່າມື້ອື່ນບໍ່ໄດ້ເວົ້າກັນນີ້ກະຝັນເຫັນແລ້ວ ຫຍັງປະມານນີ້. ໂດຍ ມີຄວາມຜູກພັນຫຼາຍ. ສະແດງວ່າໃຈເຈົ້າຫາມັກເພິ່ນຫຼາຍແລ້ວ. ອາດຊິແມ່ນ. ຊັ້ນນີ້ ໂດຍ ຄັນຊັ້ນນີ້ບໍ່ເຂົ້າມາຢູ່ໃນຄວາມຝັນໃດ໋ ຄັນເຮົາບໍ່ຮູ້ສຶກວ່າມັກເພິ່ນເນາະ. ຢ້ານແມ່ນ ຢ້ານມັນຝັງເລິກໃນໃຈແລ້ວຫວາ. ໂອ້ ມື້ໃດຊິມາເນາະ ຈັ່ງຊັ້ນຈັ່ງຊີ້ ຄິດຕະຫຼອດແຫຼະເນາະ. ແມ່ນ ແບບລໍຄອຍເລີຍນະ. ນັບມື້ນັບວັນຕອນຄຸຍກັນກະ ມື້ໃດເດ້ຊິຮອດ ຫຍັງປະມານນີ້. ອ່ະ ໂດຍ ກໍມາລຸ້ນກັນເນາະ ເດືອນ 2 ນີ້ເພິ່ນຈະມາບໍ່ ຄັນບໍ່ມາກໍຄືແບບ ກໍຖືວ່າ ໝາຍຂັນໝາກ ໝາຍຂັນໝາກ ຫຼືວ່າຜິດວາຈາເນາະ. ແມ່ນ ມາລຸ້ນນຳກັນທຸກຄົນເດີວ່າເພິ່ນຈະມາບໍ່ ຫຼືວ່າແນວໃດ ຫຼືວ່າຈົບລົງເທົ່ານີ້. ໂດຍ ສົມມຸດວ່າຈົບແທ້ໆ ເຈົ້າຢາກໃຫ້ອ້າຍເພິ່ນທັກມາບອກບໍ່? ກະຢາກໃຫ້ບອກຢູ່ເນາະ ຄຳໜຶ່ງກະຍັງດີນະ. ໂດຍ ວ່າຊິໄປຕໍ່ ຫຼືວ່າພໍສ່ຳນີ້ເນາະ. ໂດຍ ເຮົາກະຊິໄດ້ແບບບໍ່ຕ້ອງຄ້າງຄາໃຈນະ ກະເລີຍ ແມ່ນ ກະຊິໄດ້ແບບບໍ່ຕ້ອງມີຄວາມຫວັງຫຍັງປະມານນີ້. ກະຊິໄດ້ທຳໃຈເອົານະ. ໂດຍ ອາດຊິບໍ່ໄດ້ເຕັມ 100 ກະໃຫ້ທຳຫັ້ນແຫຼະເນາະ ເຮັດແນວໃດ. ໂດຍ ຄັນຖ້າບໍ່ແມ່ນເນື້ອຄູ່ກັນເດ້ຊະ ແມ່ນບຸບເພສັນນິວາດ. ເອີຍເນາະ ໂດຍ ແບບວ່າຍັງຍິ້ມໄດ້ ສາວເຄດ. ໂດຍ ສ່ວນຫຼາຍຂ້ອຍເປັນຄົນລ່າເລີງເດ້ຊະ. ໂດຍ ເອົາ ແນວໃດກໍສູ້ໆຕໍ່ເນາະ. ໂດຍ ກໍຢາກເຫັນຄວາມຮັກເພິ່ນສົມຫວັງຫັ້ນແຫຼະທຸກຄົນເອີຍ. ໂດຍ ແຕ່ຄັນມັນບໍ່ສົມຫວັງອີ່ຫຼີ ກໍຄິດວ່າຊິປິດເລີຍບໍ່ ຫຼືວ່າຊິເປີດໃຈເອົາຄົນອື່ນເຂົ້າມາ? ກໍອາດຊິເປີດຄົນອື່ນເຂົ້າມາເນາະ ເພາະວ່າເຮົາກໍຍັງບໍ່ຢາກປິດປານໃດນະ. ຄືທາງສາວເກດນີ້ພ້ອມສ້າງຄອບຄົວແລ້ວເນາະ. ໂດຍ ແມ່ນແລ້ວ ຫາແຕ່ຄົນທີ່ພ້ອມອີ່ຫຼີ ແມ່ນບໍ່? ແມ່ນ ພ້ອມແທ້ໆ ແລ້ວກໍຈິງໃຈແທ້ນະ. ແລ້ວກໍມີຫຍັງກໍໃຫ້ເວົ້າກັນຕົງໆ ຄືຂ້ອຍເວົ້າຫັ້ນແຫຼະ ແບບໃຫ້ເປັນຜູ້ໃຫຍ່ໄປເລີຍນະ. ໂດຍ ກໍເຂົ້າໃຈທາງສາວເກດເພິ່ນເນາະ. ໂດຍ ກໍໂອເຄທຸກຄົນ ມື້ນີ້ກໍຊິໂອ້ລົມກັບເພິ່ນປະມານນີ້ ເພາະວ່າໜາວແຮງເນາະສາວເກດ. ໂດຍ ແມ່ນແລ້ວ ອາກາດກໍເຢັນໆ ທຸກຄົນເອີຍ. ໂດຍ ແລ້ວກໍທ້າຍສຸດນີ້ເນາະ ທາງສາວບຸນປຽງກໍຊິໄດ້ເອົາເງິນໃຫ້ເພິ່ນເນາະ ເປັນນ້ຳຈິດນ້ຳໃຈ 100,000 ກີບ ເປັນເງິນຜູ້ໃຫຍ່ໃຈດີ ທີ່ວ່າເພິ່ນຊັບພອດຊ່ອງຢູທູບຄືເກົ່າເນາະ. ໂດຍ ໃຫ້ທາງສາວເກດໄວ້ເຕີມບັດເຕີມເບີ 100,000 ກີບເດີ. ຂອບໃຈເດີ. ໂດຍ ໂອເຄ ສຳລັບຄລິບນີ້ ສາວບຸນປຽງກັບສາວເກດຈະໄດ້ຂໍຕົວຈົບໄວ້ກ່ອນ. ໂດຍ ສະບາຍດີ. ສະບາຍດີ.